ສະບາຍດີພີ່ນ້ອງ, ມາພົບພໍ້ກັບບ່າວຄອນບ້ານນອກອີກແລ້ວພີ່ນ້ອງ. ມື້ນີ້ບ່າວຄອນຊິມາປູກຕົ້ນກະໂດນພີ່ນ້ອງ, ຕົ້ນກະໂດນຢູ່ຂ້າງບ້ານຂ້າງເຮືອນພີ່ນ້ອງ. ເອົາມາປູກ ມາປູກຍ້ອນສາເຫດຂີ້ຄ້ານພີ່ນ້ອງ, ຂີ້ຄ້ານໄປເອົາພີ່ນ້ອງ, ມັນໄກ. ໄປເອົາຢູ່ນາພຸ້ນພີ່ນ້ອງ, ມັນໄກ ແລ້ວກໍຂີ້ຄ້ານໄປເອົາ ຄ້ານເວລາກິນລາບ ກິນລາບປາ ລາບກຸ້ງນີ້ນະ ມັນຂີ້ຄ້ານໄປເອົານະ ມັນໄກ ເລີຍເອົາມາປູກປະຢູ່ໃນຂ້າງເຮືອນ. ປູກສາມຕົ້ນພີ່ນ້ອງ, ປູກແລ້ວຕົ້ນໜຶ່ງໃຫຍ່ແລ້ວ ຕົ້ນໜຶ່ງນະ ເລີ່ມສາມາດກິນໄດ້ແລ້ວຕົ້ນໜຶ່ງນະ. ນີ້ພີ່ນ້ອງ ປູກແຄມໆກັບກໍໜໍ່ໄມ້ນີ້ພີ່ນ້ອງເອີຍ. ນີ້ ປູກແລ້ວຕົ້ນໜຶ່ງ ປູກປີກາຍນີ້ ໂອ້ ມັນໃຫຍ່ແລ້ວ ແລ້ວຊິມາປູກອີກສາມຕົ້ນພີ່ນ້ອງ, ມາປູກອີກຈັກສາມຕົ້ນ ປູກຢູ່ແຄມຮົ້ວນີ້ແຫຼະ ສາມຕົ້ນ ລຽນໄປນີ້. ປູກຍ້ອນຂີ້ຄ້ານນີ້ແຫຼະພີ່ນ້ອງເອີຍ, ຂີ້ຄ້ານໄປເອົາ ມັນໄກພີ່ນ້ອງເອີຍ. ເຫັນບໍ່ ເຂົາເວົ້າແລ້ວວ່າຂີ້ຄ້ານກໍມີປະໂຫຍດເດ້ພີ່ນ້ອງເນາະ. ນີ້ສາມຕົ້ນ ໄປເອົາມື້ວານນີ້ພີ່ນ້ອງເອີຍ ເອົາມາປູກ. ໃຜຢາກໄດ້ຕົ້ນກະທິນນຳເອົາເດີພີ່ນ້ອງ ຕົ້ນກະທິນຫຼາຍແທ້. ກະໂດນນ້ຳພີ່ນ້ອງ. ຖືວ່າສຳເລັດພີ່ນ້ອງ ປູກອັນນັ້ນ ກະໂດນ ຕົ້ນກະໂດນນະ ເຂົາປູກຕົ້ນໜຶ່ງນີ້ຄືແບບນີ້ ປູກຕົ້ນໜຶ່ງນີ້ມັນສາມາດແຕກອອກໄດ້ຫຼາຍຕົ້ນພີ່ນ້ອງ ມັນມາຕາມຮາກມັນ ມັນປົ່ງຕາມຮາກມັນ ຄືດຽວກັນກັບອັນແມ່ນ ຕົ້ນຫຍັງນໍ ປູກປີກາຍນີ້ ຕົ້ນໝາກລິ້ນໄມ້ພີ່ນ້ອງ ປູກຕົ້ນໝາກລິ້ນໄມ້ປີກາຍນີ້ບໍ ປູກຕົ້ນໜຶ່ງມັນສາມາດແຕກອອກ ມັນອອກມາຕາມຮາກມັນເດ້ ປົ່ງມາຕາມຮາກມັນໂລດ ປະເພດຕົ້ນກະໂດນ ຕົ້ນອັນແມ່ນໝາກລິ້ນໄມ້ນີ້ຄືກັນ ຄືດຽວເນາະພີ່ນ້ອງເນາະ ຖືວ່າຈົບສ່ຳນີ້ແລ້ວ ປູກຕົ້ນກະໂດນມື້ນີ້ເນາະ ຂໍໃຫ້ພີ່ນ້ອງກົດໄລກົດແຊນຳພີ່ນ້ອງເອີຍ. ພື່ອຊິມີຄລິບຕໍ່ໄປພີ່ນ້ອງ ເພື່ອຊິມີກຳລັງໃຈເຮັດຄລິບຕໍ່ໄປພີ່ນ້ອງ. ກົດໄລ ກົດແຊ ກົດຕິດຕາມ ແລະ ກົດ Subscribe ໃຫ້ແດ່ເນາະພີ່ນ້ອງເນາະ ເພື່ອມີຄລິບດີໆໃຫ້ພີ່ນ້ອງເບິ່ງອີກຕໍ່ໄປເນາະ. ສ່ຳນີ້ແຫຼະພີ່ນ້ອງເອີຍ ບາຍບາຍ.